ມາເບິ່ງການຕັ້ງຄ່າລະບົບຄ່າພິກັດໃນ GPS ເພື່ອໃຫ້ຕົງກັບອົງກອນ ຫຼື ອົງການ ຫຼື ບໍລິສັດຕ່າງໆ ທີ່ພວກເຮົາກຳລັງເຮັດວຽກຢູ່ປັດຈຸບັນນີ້. ການທຳອິດເໝິດໃຫ້ເຂົ້າໄປເມນູ ກົດເມນູສອງບາດ ພ້ອມກັນໄວໆ. ຫຼັງຈາກນັ້ນເຂົ້າໄປເຊັດອັບ ແລ້ວກໍເລືອກເອັນເຕີ ແລ້ວໃຫ້ເລື່ອນລົງມາຫາທາມ. ທາມນີ້ ໃນລຸ້ນນີ້ ສົມມຸດເຂົ້າໄປເອັນເຕີ ຈະເຫັນວ່າໂຊນຢູ່ໃນນີ້ຈະເປັນອອໂຕເມຕິກ ຄືຈະຕັ້ງອອໂຕເມຕິກໃຫ້ເຮົາແລ້ວ ຊຶ່ງເຮົາບໍ່ຈຳເປັນຕ້ອງໄປກວນຫຍັງມັນຕົວນີ້. ແລ້ວໃຫ້ເຂົ້າມາຫາຢູນິດ, ຢູນິດກໍຄືຫົວໜ່ວຍ, ຫົວໜ່ວຍກໍຄືຫ້ອງການເຮົາໃຊ້ມັນເປັນແມັດ, ຄັນເປັນແມັດເຮົາກໍຕ້ອງຕັ້ງຫົວໜ່ວຍໃຫ້ມັນເປັນແມັດ. ໃຫ້ເລືອກຢູນິດ ແລ້ວກໍເອັນເຕີ. ຢູ່ໃນນີ້ໃຫ້ຕັ້ງຄ່າຕາມທີ່ເຫັນຢູ່ໃນດຽວນີ້ນີ້ ກໍຄື ສົມມຸດເລືອກຢູ່ຂໍ້ທຳອິດ ແມ່ນເມທຣິກ ເຮົາກໍເລືອກເອັນເຕີເຂົ້າໄປ ແລ້ວກໍເລືອກເມທຣິກ. ຕໍ່ມາ ຕົວນີ້ກໍໃຫ້ເລືອກແມັດ ເພາະວ່າຖ້າເຮົາກົດເອັນເຕີເຂົ້າໄປຈະມີລິດຫຼາຍໆ ໃຫ້ເລືອກຕົງກັບຕົວນີ້ ແລ້ວກໍຕັ້ງຄ່າຕ່າງໆໃຫ້ຕົງກັບທີ່ຕັ້ງຄ່າຢູ່ດຽວນີ້. ຫຼັງຈາກຕັ້ງຄ່າແລ້ວມາແລ້ວ ໃຫ້ກົດຄວາຍບາດໜຶ່ງ, ກົດຄວາຍໃຫ້ມັນກັບ. ຫຼັງຈາກນັ້ນໃຫ້ເລື່ອນລົງ ໃຫ້ເລືອກໂພຊິຊັນຟໍແມັດ ແລ້ວເລືອກເອັນເຕີ. ຄືສົມມຸດດຽວນີ້ນີ້ເຮົາຕັ້ງຢູ່ໃນເປັນ UTM ກໍໃຫ້ເລືອກວ່າເປັນ UTM ແລ້ວພວກນີ້ກໍໃຫ້ຕັ້ງເປັນ WGS 84 ຕົວນີ້ເປັນດາຕັມຂອງແມັບ ມັນກໍຄື ແລ້ວກໍແມັບສະເພີຣອຍກໍໃຫ້ເປັນ WGS 84 ກັນ. ແລ້ວສົມມຸດຂ້ອຍຕັ້ງເປັນ UTM ຫຼັງຈາກນັ້ນໃຫ້ກົດມາກເບິ່ງວ່າຄ່າພິກັດຈະອອກມາເປັນຮູບແບບແບບໃດ. ກົດມາກ ດຽວນີ້ກໍຈະເຫັນຄ່າພິກັດເປັນເລກຈັ່ງຊີ້ ເປັນເລກຍາວ ເປັນເລກຖ້ວນຍາວໄປຈັ່ງຊີ້ເລີຍ. ຕົວນີ້ຈະແມ່ນຄ່າພິກັດຂອງພວກເຮົາ. ແລ້ວອັນ ສົມມຸດກົດກັບມາ ຂ້ອຍປ່ຽນໂຕ UTM ໃຫ້ມັນເປັນລະບົບອົງສາ ໃຫ້ເລື່ອນຂຶ້ນໄປຢູ່ແຖວທຳອິດ. ມາເບິ່ງລະບົບອົງສາທຳອິດ ເພາະວ່າລະບົບອົງສາມັນຈະມີຫຼາຍອັນ ຄືມີໜຶ່ງ ສອງ ສາມ ມັນຈະມີສາມຢ່າງທີ່ເຂົາເຈົ້າໃຊ້. ມາເບິ່ງຮູບແບບທຳອິດ ຜົນອອກມາຈະເປັນແນວໃດ ກໍເລືອກເຂົ້າມາ ກົດເອັນເຕີ ແລ້ວໃຫ້ກົດມາກເບິ່ງ. ທີນີ້ຈະເຫັນ 16 ຈ້ຳ ແລ້ວກໍເລກຕໍ່ໄປ ແລ້ວກໍອົງສາລົງທ້າຍ ຈະເປັນຄ່າພິກັດແບບນີ້. ຖ້າເຫັນຄ່າພິກັດແບບນີ້ ແມ່ນສະແດງວ່າເປັນລະບົບ SDD DD ຫຼືວ່າ ວ່າແນວໃດ ເດຊິມອລດີກຣີ. ແລ້ວສົມມຸດວ່າຂ້ອຍເລືອກເອັນເຕີອີກ ຂ້ອຍເລືອກຕົວລະບົບທີສອງລອງເບິ່ງ ເອັນເຕີ. ຫຼັງຈາກນັ້ນໃຫ້ກົດມາກ ກໍຈະເຫັນຄ່າພິກັດ 16 ອົງສາ ແລ້ວກໍເລກ ແລ້ວກໍຈ້ຳ ແລ້ວກໍຕໍ່ທ້າຍ ແລ້ວກໍມີລິບດາລົງທ້າຍ. ແລ້ວສົມມຸດຂ້ອຍເລືອກລະບົບຕໍ່ໄປອີກລອງເບິ່ງ ເອັນເຕີ. ຕົວນີ້ຈະເປັນອົງສາ ແລ້ວກໍນາທີ ວິນາທີ ລອງມາກເບິ່ງ. ໃນຕົວນີ້ກໍຈະມີອົງສາ ນາທີ ວິນາທີ. ນາທີຈະເປັນລິບດາ ວິນາທີຈະເປັນມິລິບດາ. ຊຶ່ງຫຼັງຈາກແລ້ວ ເຮົາກໍໃຫ້ກົດກັບ. ນີ້ຄືວິທີການຕັ້ງຄ່າລະບົບໃນ GPS.